າມທີ່ຂ້ານ້ອຍ ເຈົ້າເບິ່ງໂລດ ເວລາເຈົ້າໄປຊ່ອຍຜູ້ຄົນນີ້ນະ ເຈົ້າ ອັດຄລິບຊ່ອຍຜູ້ຄົນນີ້ນະ ຄົນທຸກຄົນຍາກນີ້ ເວລາເຈົ້າຍ່າງອອກໄປນີ້ ຈິດໃຈເຈົ້າເໝືອນກັບມັນເຕັ້ນຂຶ້ນ ມັນກະໂດດ ມັນເບົາ ມີຄວາມສຸກນະ ນັ້ນຄືບຸນໃດ໋ ແບບວ່າເຮົາສະບາຍໃຈເນາະ ແມ່ນ ເຮົາໄດ້ຊ່ອຍເຂົາເຈົ້າແຫຼະ ເຮົາເຫັນເຂົາເຈົ້າມີອັນຮອຍຍິ້ມ ເຂົາເຈົ້າໄດ້ກິນໄດ້ນຸ່ງແຫຼະ ເຮົານີ້ສະບາຍໃຈຂຶ້ນມາ ແມ່ນ ມັນເບົາບໍ່ລະ? ຈິດໃຈເບົາບໍ່? ຈິດໃຈເຮົາ ຈິດໃຈເຮົາກໍສະຫງົບບັດນີ້ນະ ແບບວ່າຈິດໃຈເຮົານີ້ວ່າງ ວ່າງ ແບບວ່າສະບາຍໃຈ ຮູ້ສຶກວ່າແບບສະບາຍໃຈຈັ່ງໃດກໍບອກບໍ່ຖືກຄືກັນ ອັນນັ້ນເຂົາບອກວ່າ ຈິດໃຈເບີກບານ ມັນໄດ້ຮັບບຸນ ເຂົ້າໃຈບໍ່? ໂດຍ ມັນມີຄວາມສຸກ ຄັນເກີດວ່າຈິດໃຈເສົ້າໝອງ ມັນໜັກຈິດໜັກໃຈນະ ອັນນັ້ນຈິດໃຈບາບ ງ່າຍໆເລີຍ ສຳຜັດເອງເລີຍບຸນນີ້ ບໍ່ຕ້ອງໄປ ເຮົາເຮັດດີໂດຍບໍ່ຫວັງສິ່ງຕອບແທນ ດຽວເຈົ້າຮູ້ເອງວ່າບຸນມັນມີຈິງ ໂດຍ ຄັນເຮົາຫວັງສິ່ງຕອບແທນ ມັນກໍບໍ່ແມ່ນບຸນ ເຂົ້າໃຈບໍ່? ເຮັດເພື່ອຕັນຫາ ແຕ່ເຮົາເຮັດແລ້ວ ມັນເກີດບໍ່ມີການຕອບແທນ ມັນເກີດ ໂອ້ ສຸກໃຈ ແລ້ວກໍບໍ່ມີ ມັນກໍເບີກບານ ມັນກໍບຸນຫາປະມານບໍ່ໄດ້ ນັ້ນແຫຼະ ທີ່ຕິດໂຕເຮົາທຸກພົບທຸກຊາດ ບຸນນີ້ແຫຼະ ນຳພາເຮົາໄປເນາະ ທີ່ວ່າຈຸດທີ່ສະຫວ່າງ ແມ່ນ ເພາະວ່າເຮັດບຸນເຮັດອີ່ຫຍັງກໍຕາມ ກະສົມມຸດວ່າເຮັດໄປແລ້ວນີ້ນະ ເຮັດໃຫ້ເພື່ອໃຫ້ຕົວເອງພໍໃຈ ແລ້ວກໍສະບາຍໃຈ ສ່ຳນັ້ນໄດ້ກໍໜ້ອຍເກີນ ແບບວ່າສົມມຸດວ່າເຮົາໄປເຮັດໃສ່ບາດຢາດນ້ຳ ຫຼືວ່າຊື້ປູນເຂົ້າວັດເຂົ້າວາ ບາດນີ້ເຮັດແລ້ວເຈົ້າຂອງນີ້ ດີໃຈທີ່ໄດ້ເຮັດແຫຼະ ສ່ຳນັ້ນ ຂ້ານ້ອຍຄິດວ່າມັນສ່ຳນັ້ນລະເປັນບຸນລະ ແບບນັ້ນບໍ່? ແມ່ນແຫຼະ ເປັນບຸນແລ້ວ ເຮົາບໍ່ຕ້ອງໄປເຮັດບຸນເພື່ອຢາກໃຫ້ຜູ້ອື່ນເຂົາຮູ້ດອກ ເຮົາເຮັດຫຍັງເຮັດໄປ ສ່ຳໃດສ່ຳໃດ ເຮົາບໍ່ຈຳເປັນຕ້ອງທານເງິນດອກ ຄັນເຮົາບໍ່ມີ ເຮົາຍົກມືສາທຸ ເຮົາກໍເປັນບຸນ ເຂົ້າໃຈບໍ່? ແລ້ວກໍການໃຫ້ອະໄພຜູ້ຄົນ ກໍມັກໃຫ້ທານເດ້ ມາກກວ່າໃຫ້ທານນີ້ ເຂົ້າໃຈບໍ່? ໃຫ້ອະໄພ ໃຫ້ອະໄພຕົວເອງ ໃຫ້ອະໄພຜູ້ອື່ນ ບໍ່ໂກດບໍ່ຮ້າຍ ມີແຕ່ໃຜເຮັດດີກໍສາທຸນຳເຂົາ ເຮົາກໍໄດ້ບຸນ ການໃຫ້ທີ່ດີທີ່ສຸດ ແມ່ນ ນີ້ແຫຼະຄົນເຮົາເນາະ ເພາະສະນັ້ນ ຈຶ່ງສ້າງແຕ່ຄຸນງາມຄວາມດີ ສ້າງບຸນບາລະມີສະສົມ ໃຫ້ມັນຕິດໂຕເຮົາທຸກພົບທຸກຊາດເນາະ ເຮົາບໍ່ໄດ້ຫວັງຫຍັງ ເຮັດໄປເພື່ອປ່ອຍວາງເນາະ ໃຫ້ມີສະຕິຫຼາຍໆເດີ ທຸກຄົນເນາະ ເພາະສະນັ້ນ ໂດຍ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ໂດຍ ອາຍຸໝັ້ນຂວັນຍືນ ຂໍໃຫ້ເຫັນແຈ້ງໃນທຳ ຕາມຄວາມເປັນຈິງດ້ວຍເຖີດ ສາທຸ ສາທຸ ມາວັດບ້ານນານົກຂຽນ ນານົກຂຽນນີ້ຢູ່ເມືອງຈຳພອນບໍ? ແມ່ນ ເມືອງຈຳພອນ ເມືອງຈຳພອນ ພໍດີວ່າມາກັບພະອາຈານ ພະເມດຕາເພິ່ນ ຫຼືວ່າເພິ່ນກໍເປັນຜູ້ຖືສິນ ແລ້ວກໍເດີນທຸດົງ ໂດຍ ເພິ່ນມີສິນມີທຳ ແລ້ວກໍເພິ່ນຫາເຜີຍແຜ່ສາສະໜາ ຫາສອນ ຫາ ມີຮອດອັນ ນອນອັນກາງປ່າຊ້າ ໃນຫຼຸມຜີຕາຍໂຫງ ພີ່ນ້ອງເອີຍເນາະ. ມື້ນີ້ກໍມາຮອດຈອດເຖິງເພິ່ນ ມາກາບມາໄຫວ້ເພິ່ນແລ້ວ ທາງພີ່ນ້ອງ FC ກໍໜ້າຈະອັນຄຸ້ນຫູຄຸ້ນຕາ ແມ່ນ ຫຼາຍໆຄົນກໍອາດຈະເຄີຍເຫັນ ພີ່ນ້ອງເອີຍ ຕັ້ງແຕ່ປີທີ່ຜ່ານມາພຸ້ນແຫຼະ ທີ່ທາງບ່າວຄຳໄພໄປພໍ້ເພິ່ນຢູ່ໃນປ່າຊ້າບ້ານໂຄກປ່າຫວາຍ. ແມ່ນ ກໍມາຮອດຈອດເຖິງວັດເພິ່ນພໍດີເນາະ. ແມ່ນ ມື້ນີ້ກໍຖືວ່າມີບຸນວາສະໜາ ບຸນຮອດຍອດກ້ຽວ ທີ່ໄດ້ມາກາບມາໄຫວ້ທາງພະເມດຕາເພິ່ນ ພີ່ນ້ອງເອີຍ ເນາະ ບ່າວຈອຍ Channel. ໂດຍ. ຄັນວ່າບຸນບໍ່ມີນີ້ ບໍ່ໄດ້ພໍ້ກັນໄດ໋ນີ້. ອັນນີ້ເປັນວັດອັນນັ້ນບ້ານເກີດ. ພະອາຈານເກີດຢູ່ບ້ານນີ້ບໍ? ແມ່ນ ເກີດຢູ່ບ້ານນີ້ ແລ້ວກໍເລີຍໄປຢູ່ຕັງຫວາຍນ້ຳ ກໍເລີຍກັບມາສ້າງຢູ່ບ້ານເກີດຕົວເອງ. ດຽວກໍຕ້ອງເດີນທາງຕໍ່ ຕ້ອງໄປຈາລິກທຸດົງຕໍ່ ເພາະຊິສ້າງກຸດໄວ້ຫ້າຫຼັງ ໄດ້ລະສອງຫຼັງ ຫ້ອງນ້ຳແລ້ວແລ້ວ ເຫຼືອສາມຫຼັງ. ໄປບອກພໍ່ອອກເຂົາຈະພາ ສ້າງກຸດແລ້ວນີ້ ທາງຍ່ານີ້ ພໍ່ອອກ ສ້າງບໍ່ແລ້ວດອກ ເພາະວ່າຊິເດີນທາງກ່ອນ ໃຫ້ຊ່າງເຂົາເຮັດໄປ. ເອົ້າ ບ່າວຈອຍ ດຽວມື້ນີ້ ອັນບ່າວຈ້ອຍມີເລື່ອງ ມີເລື່ອງມາຫາພະອາຈານຊື່ໆ ບໍ່ໄດ້ມີເລື່ອງ ບໍ່ແລ້ວ ຢາກໃຫ້ເພິ່ນເຜີຍແຜ່ທຳມະ ຢາກຖາມ ມີຄຳຖາມອີ່ຫຍັງຫັ້ນນະ ຢາກຖາມແບບວ່າຢາກໃຫ້ເຮົາກະຖ່າຍລົງເພື່ອຜູ້ທີ່ເພິ່ນບໍ່ເຄີຍເບິ່ງ ແມ່ນ ວ່າຊັ້ນຊະ ເພື່ອເພິ່ນຜູ້ບໍ່ເຄີຍຮູ້ ກໍມີ ການທີ່ວ່າເພິ່ນໄປ ເຮົາເອງນີ້ແຫຼະ ເນາະ ເຮົາເອງນີ້ແຫຼະເນາະ ແບບວ່າກະແຕ່ລະວັນນີ້ກະພະອາຈານຢູ່ໃນປ່າຊ້າກໍນອນຫຼັບຢູ່ ກະປົກກະຕິເນາະ ກະຫຼັບປົກກະຕິເນາະ ເພາະວ່າເມື່ອກ່ອນທີ່ເຮົາເຄີຍເຈີກັນຢູ່ໃນຜີປ່າຊ້າບ້ານ ໂຄກປ່າຫວາຍ ໂຄກປ່າຫວາຍເນາະ ຢູ່ຫັ້ນ 17 ຄືນ ກໍມື້ຫຼັບມື້ບໍ່ຫຼັບ ເພາະວ່າຍ້ອນຫຍັງ? ຍ້ອນວ່າຈິດມັນປຸງແຕ່ງ ເພາະວ່າເຮົາເຂົ້າໄປດຸໆ ດຸໆແລ້ວມັນກະຊິນ ຊິນ ເກີດຈາກຄວາມຊິນມັນກະຫຼັບສະບາຍ ເພາະວ່າເຮົາເບິ່ງຄວາມຄິດ ເຫັນຄວາມຄິດຕົວເອງເດ້ ບາງຄັ້ງບາງຄາວແຕ່ລະຜີປ່າຊ້າມັນບໍ່ຄືກັນເນາະ ຜີປ່າຊ້າຫວຽດ ຜີປ່າຊ້າຈີນ ຜີປ່າຊ້າລາວສູງ ຜີປ່າຊ້າລາວລຸ່ມ ຜີປ່າຊ້າລາວເທິງເຮົານີ້ໜັກ ໜັກແບບໃດພະອາຈານ? ໜັກ ບາງຄັ້ງມັນມີສຽງຍ່າງເດ້ ສຽງຍ່າງຕຸບ ຕຸບ ຕຸບໃສ່ ບາງຄັ້ງກະມັນເປັນໝາໂຕບັກໃຫຍ່ນີ້ ມາເຕັງກົດອາເກດນີ້ກໍໄດ້ ອາເກດຈົນໄດ້ຍິນສຽງມັນຫາຍໃຈນະ ເປັນບາງຜີປ່າຊ້າກະສຳຜັດໄດ້ ພວກວ່າແຖວຊົນເຜົ່ານີ້ນະ ບາງຄັ້ງກະຜີເປດນີ້ມັນສາມາດທີ່ຈະທຳລາຍເຮົາໄດ້ ຖ້າເຮົາສິນບໍ່ພຽງພໍນະ ໂຕຜີເປດ. ແຕ່ພະອາຈານໄປມານີ້ກໍຄືອັນທີ່ປ່າຊ້າທາງລາວເທິງທີ່ແຮງເນາະ ເວົ້າ ແມ່ນໆ ພາສາຊາວບ້ານ ກໍຄືປ່າຊ້າເພິ່ນແຮງຫັ້ນນະ ບ້ານທີ່ບໍ່ມີວັດ ບໍ່ມີວັດຫັ້ນນະ ນີ້ຜີປ່າຊ້າບ້ານໂນນນີ້ ຮູ້ຈັກບໍ່? ຮູ້ຢູ່ ນີ້ໆ ຜີປ່າຊ້າບ້ານໂນນບໍ່ມີວັດ ບ້ານໂນນໃກ້ໆເນາະ ແມ່ນໆໆ ມັນເປັນກົດຄູບານີ້ ໄປໝູນກົດຄູບາແບບນີ້ ແມ່ນ ນີ້ໆ ກົດນີ້ນີ້ ໝູນຕິວ ຕິວ ຕິວໝົດຄືນ ຈົນຮອດ 4 ໂມງມັນຈຶ່ງເຊົາ ມັນສິງຢູ່ຊີ້ ມັນສິງຄູບາບໍ່ໄດ້ນະ ມັນເມື່ອຍ ມັນເມື່ອຍແລ້ວມັນຢຸດ ແຕ່ກໍຄູບາກໍເຫັນເພິ່ນຍ່າງ ຍ່າງໃສ່ຜ້າຂາວມ້າ ເຫັນມັນໃນຕາ ຫຼັບໃນຕານັ່ງສະມາທິນະ ມັນເຫັນແຕ່ກົ້ນນະ ສະໄໝຄົນຕະກີ້ມັນນຸ່ງຜ້າຂາວມ້າ ເປີດກົ້ນເນາະ ສີຂາວໆ ຕາກະໂຫຼນະ ເຫັນປຶບ ຊ່ວງນັ້ນເປັນຊ່ວງເຂົາສະໄໝ ຕອນນັ້ນມັນຄູບາກຳລັງ 3-4 ພັນສາ ກຳລັງປະຕິບັດເຄັ່ງ ທີ່ວ່າບໍ່ໄດ້ໃຊ້ໂທລະສັບ ບໍ່ໄດ້ໃຊ້ເງິນເດ້ ຊ່ວງນັ້ນບໍ່ໄດ້ຈັບໂທລະສັບ ໂທລະສັບຍັງບໍ່ທັນເປັນ ແລະຜີປ່າຊ້າທີ່ຄູບາຈຳ 3 ເດືອນນີ້ ໂຕນີ້ຕົບໃສ່ຄູບາ 16 ມື້ 17 ມື້ ໂອ້ ຕົບດິນ ຕົບດິນໃສ່ນີ້ ມັນບົ່ງບອກວ່າຂ້ານ້ອຍນີ້ທົນທຸກທໍລະມານ ຊ່ອຍຂ້ານ້ອຍແດ່ຫັ້ນນະ. ອໍ ໃນທີ່ວ່າຈິດອາຈານ ແມ່ນ ໃນຈິດ ໃນຈິດການປຸງແຕ່ງຂອງມັນ ແຕ່ວ່າມັນມີຈິງບໍ່ ໂຕນີ້ຕ້ອງພິສູດຕົນເອງ ພິສູດຕົວເອງຈະຮູ້ເອງເນາະ ຢູ່ໃນບ້ານໂຄກນັ້ນ ບາງມື້ນະ ອັນນັ້ນ ຊ່ວງນັ້ນ ຊ່ວງຖືກຄົນຍິງຕາຍ ຊ່ວງນັ້ນ ມັນຕົບສັງກະສີນະ ແຕ່ລະຄືນນີ້ນະ ຄັນເຮົາໄອແລ້ວມັນແລ້ວຫັ້ນນະ ສັງກະສີດັງມັນເອງ ແຕ່ວ່າເວລາເຮົາສຳຜັດໄດ້ ມັນຊິອອກມາສະບອງ ຈວມຈິດມັນຫຼອກນະ ປຶບ ມັນໄອຮຶບ ໃຫ້ມັນເຊົາ. ໂຕນີ້ມັນເຄີຍນອນສູງສຸດໃນຜີປ່າຊ້າ 3 ເດືອນກວ່າໆ. ເຄີຍໄປປາກົດຢູ່ 3 ເດືອນ. ແມ່ນ 3 ເດືອນ 10 ກວ່າມື້ 7 ມື້ ນີ້ຄືຜີປ່າຊ້າບ້ານເກີດນີ້ ໝ່ອງເຂົາຝັງຕາຍໂຫງນະ ຄູບາປາກົດໝ່ອງກອງຊຸມພູນເລີຍໄດ໋ ກອງພອນເລີຍ ກອງພອນເລີຍ. ນີ້ພໍ່ອອກແຊວນີ້ ເປັນພີ່ນ້ອງກັບຄູບາ ລາວນອນຕາຍນັ້ນ ລາວຕາຍເລີເນາະ ນອນຫຼັບຫຼັບຕາຍເນາະ ຫຼັບຕາຍໄປເລີຍ. ຄູບາກໍໄປປາກົດຢູ່ຫັ້ນ ປາກົດໝ່ອງເຂົາຝັງເພິ່ນນະ ອຶ້ງລຶ້ງຢູ່ວ່າມັນຊິມີກິ່ນ ບໍ່ມີກິ່ນເດ້ ເພາະວ່າຝັງລົງໄປ 3 ມື້ນີ້ ໝົດ ຈັດການລຽບເລີຍ ເຫຼືອແຕ່ກະດູກຂ້າງຊາກ ບໍ່ມີກິນເລີຍ ມົດມັກກິນຊາກສົບ. ໂອ້ ມົດແມງໄປຊັງແລ້ວເນາະ. ແມ່ນ ນີ້ຄືພໍ່ອອກທີ່ຕາຍດຶກນ້ຳ ຄູບາໄປປາກົດ ເຂົາວ່າມັນຍ່າງໝົດຄືນ ມຸງນ້ຳຜາຍນີ້ ທີ່ຜ່ານມາບໍ່ກີ່ມື້ທີ່ຜ່ານມານີ້. ອໍ ຄູບາອອກໄປປາກົດໃສ່ ວ່າເຂົາຊິຍ່າງໃສ່ຄູບາ ເຂົາວ່າຫ້ຽນ ຄູບາອອກໄປປຶບ ບໍ່ມີຫຍັງ ງຽບ ຫຼັບສະບາຍ ງຽບຈິດ. ຄູບາອອກໄປຄົນດຽວ? ອອກໄປຫຼາຍຄົນ ແຕ່ວ່າສາມຄົນ ແຕ່ວ່າຢູ່ຄົນລະໝ່ອງກັນ ແຕ່ວ່າທຸກຄັ້ງ 4 ປີອະ ຄູບາມາບ້ານເກີດນີ້ ບໍ່ມີກຸຕິນອນເນາະ. ຄູບາຈະມັກປາກົດຢູ່ພີປາສາດຜູ້ດຽວ ທຸກປີຄູບາອອກຜູ້ດຽວ ມີແຕ່ປີນີ້ຄູບາເອົາຄົນໄປນຳ ເອົາສິດລູກຫາໄປນຳ. ຍ້ອນຫຍັງ? ຍ້ອນວ່າຫຼໍ່ຫຼອມກຳມະຖານເດ້ ຝຶກຈິດເດ້ ຕ້ອງເອົາລູກສິດລູກຫາໄປນຳ ເພື່ອເຂົາໃຫຍ່ຂຶ້ນມາ ເຂົາຈະບວດເປັນຄູບາ ມັນຈະໄດ້ຝຶກທົນທານໄດ້ເນາະ. ນັ້ນແຫຼະ ເຮົາຝຶກແລ້ວ ຈິດເຮົາຝຶກດີແລ້ວ ເຮົາກໍເອົາຜູ້ອື່ນໄປຝຶກນຳ ສອນຕົນ ແລະ ສອນຜູ້ອື່ນເຂົາ. ພໍ່ອອກຈ່ອຍສົນໃຈໄປນຳໄດ້ເດີ. ແບບວ່າ ສົມມຸດວ່າພໍ່ອອກຈ່ອຍໄປນີ້ ຄັນແບບວ່າຄູບານັ່ງສະມາທິແລ້ວ ພໍ່ອອກຈ່ອຍຊິຢູ່ແນວໃດ? ອ້າວ ເພາະວ່າກໍຈ່ອຍກໍນັ່ງສະມາທິຄືກັນ. ຊິບໍ່ ສະມາທິຊິບໍ່ຫຼຸດ. ເຮົາເບິ່ງລົມເບິ່ງຈິດ ເຮົາກໍເບິ່ງມັນແຫຼະ ບໍ່ໃຫ້ມັນແລ່ນກໍພໍ. ນັ່ງຢູ່ຫັ້ນ ດຽວພໍ່ອອກຈ່ອຍຈິດສະຫງົບນະ ຈິດເຈົ້າສະຫງົບຈຶບນະ ໂອ້ຍ ເງິນຄຳກຳແກ້ວໄຫຼເຂົ້າສູ່ເຈົ້າຜູ້ດຽວເລີຍ. ອາຍຸກໍຍືນພ້ອມ ຈິດທີ່ບໍ່ຟຸ້ງຊ່ານ ອັນນີ້ຈິດທີ່ຝຶກດີແລ້ວ ເຂົ້າໃຈບໍ່? ອໍ ຖ້າຈິດຜູ້ໃດຍັງຮ້າຍ ຍັງດ່າ ຍັງປ້ອຍ ຍັງຮ້ອນ ຍັງອອກຮ້ອນອອກລົນນັ້ນ ຈິດເຮົາຍັງບໍ່ສະຫງົບ ເຮົາຍັງຕົກນະລົກເດ້. ເຮົາຕ້ອງຝຶກໃຫ້ມັນເຢັນຄື ຂ້ານ້ອຍກໍຝຶກຢູ່ ຄືນ້ຳ ຝຶກດີແລ້ວ. ພະຍາຍາມ ເພາະວ່າຂ້ານ້ອຍນີ້ຄົນແບບບໍ່ໄດ້ຄ່ອຍຢາກຮ້າຍໃຜເດ້. ເນາະ ພໍ່ຈ່ອຍເນາະ. ແມ່ນ ໃຈເຢັນໆ ບໍ່ວ່າຫຍັງກໍງຽບໄປ. ແມ່ນ ມັນມີຜ້າຫົ່ມນວມ ເຂົ້າໃຈບໍ່? ອຸ່ນເນາະ ມັນອຸ່ນ ນອນກາງຄືນເຮົາກໍອຸ່ນ. ມັນມີຫຼາຍຄົນ ເຈົ້າລອງໄປພິສູດ ຄັນເຈົ້າຢາກເຫັນຈິດເຈົ້າເອງ ໄປພິສູດນຳຄູບາ ແລ້ວເຈົ້າຊິເຫັນຈິດເອງວ່າມັນອຸ່ນແທ້ບໍ່. ອ້າວ ຄັນວ່າອາກາດໜາວ ເຂົາເຈົ້າມີຜ້າຫົ່ມ ມັນຊິໜາວບໍ່? ບໍ່ໜາວແມ່ນບໍ່? ແມ່ນ. ຄັນເຈົ້າຢ້ານຜີ ແຕ່ເຈົ້າບໍ່ເຂົ້າຜີປີສາດ ເຈົ້າຊິຮູ້ວ່າເຈົ້າຢ້ານຜີ? ເຈົ້າຢູ່ແຕ່ຜູ້ຄົນມາກມາຍແມ່ນບໍ່? ເຈົ້າເຂົ້າໄປຢ້ານຜີປີສາດແລ້ວເຈົ້າຮູ້ເຈົ້າເອງ. ນີ້ແຫຼະເຂົາວ່າ ລຸງບູຊາຈັ່ງວ່າ ໃຜຢ້ານຜີໃຫ້ເຂົ້າຜີປີສາດເດ້. ກໍມີຢູ່ບໍ່ ບ່າວຈ່ອຍ ຜີ? ອັນນີ້ກໍບໍ່ຮູ້ຄືກັນ. ມີ ຜີມີ ມີເນາະ ມີຜີເປດ ຜີເປດ ຜີໂພງ ຜີປອບບໍ່? ມີບໍ່ຜີປອບ? ຜີປອບນີ້ມີ ແຕ່ວ່າຕາມທີ່ຄົນເຖົ້າຄົນແກ່ເລົ່າມາ ແຕ່ເຫັນຕົວຈິງບໍ່? ຄູບາໄປນັ່ງຢູ່ໃນຜີປີສາດບ້ານເກີດ ໄຟແຕກຢູ່ເຮືອນລະເຫັນ ໃນຕາມກົກໄມ້ນະ ຄູບາກໍນັ່ງເບິ່ງມັນ ມັນຊິໄປໃສ ມັນກໍລອຍຕາມຊົນເຜົ່າລະເທິງນີ້ມີຫຼາຍ. ໄຟຫຍັງບໍ່ຮູ້ ແຕ່ວ່າໄຟມັນອອກຈາກຕົ້ນໄມ້ ແມງໄມ້ແມງຕອກບໍ່ ແຕ່ວ່າມັນເປັນແສງ ແສງຫຍັງ? ຄືແສງຜີໂພງທີ່ວ່າຕອນມີຊີວິດຢູ່ມັນຢາກໄດ້ຂອງຜູ້ອື່ນເປັນຂອງຕົວເອງ ມັນກໍເລີຍກາຍເປັນປອບເປັນໂພງໄປ ເຂົ້າໃຈບໍ່? ຈິດໃຈຍ້ອນຫຍັງມັນຈຶ່ງເປັນ? ກໍຈິດໃຈເຮົາມັນຢາກຫຼາຍເດ້ ໂດຍ ໄດ້ຂອງຜູ້ອື່ນເປັນຂອງຕົວເອງ ມັນກໍກາຍເປັນຜີປອບຜີໂພງໄປຫັ້ນນະ. ຖ້າວ່າຈິດໃຈມັນບໍ່ມີຄວາມຢາກ ມັນຮູ້ຈັກບຸນຮູ້ຈັກບາບ ຮູ້ຈັກມີສິນມີທຳ ຂອງຜູ້ອື່ນເຮົາບໍ່ເອົາຈັ່ງຊີ້ ມັນກະບໍ່ເປັນຫຍັງເນາະ. ໂດຍ ໂດຍ. ນີ້ຕົວນີ້ແຫຼະ ເອົ້າ ຄືຍາມແບບວ່າໄປຝຶກຈິດ ໄປນອນແບບວ່າກຳມະຖານ ນັ່ງສະມາທິຢູ່ປ່າຊ້ານີ້ ເຄີຍແບບເຫັນແບບຜີກະສອກກະສືຢູ່ບໍ່ຍາ? ແບບລອຍຜ່ານໄປເປັນຫົວເປັນໄສ້? ບໍ່ ບໍ່ມີ ບໍ່ມີໂຕນີ້ເນາະ. ບໍ່ມີ ບໍ່ມີ. ຜູ້ຖາມ ມີແຕ່ອັນເຂົາເຮັດ ອັນຕົວະບ່າວຈ່ອຍຊື່ ອັນໃນໂທລະສັບ ບ່າວຈ່ອຍຢ່າໄປເຊື່ອເດີວ່າມີບັດນີ້. ບໍ່ມີ ບໍ່ມີ ບໍ່ມີ. ຖ້າມີກໍມີຜີເປດ. ຜີເປດນີ້ມີເນາະ. ມີ. ອັນປາກນ້ອຍໆ ຊ່ຳຮູເຂັມ ຄືເຂົາເຈົ້າອັນ ແບບເຂົາຖ່າຍຄລິບຖ່າຍຫຍັງໃຫ້ເບິ່ງນະ ມີໂຕນີ້. ຜີເປດນີ້ຕ້ອງຈິດລະອຽດເດ້ ຈະຈຶ່ງສຳຜັດໄດ້ເດ້. ຖ້າຈິດແຂງກະດ້າງນີ້ຈະສຳຜັດເຂົາບໍ່ໄດ້. ຄົນທີ່ໄດ້ສະມາທິ ໄດ້ສະມາທິຈິດສະຫງົບ ຈິດສະຫງົບແລ້ວ ແບບວ່າເຂົາຂໍສ່ວນບຸນຫັ້ນເດ້ ເຫັນບໍ່? ພໍ່ອອກເຄີຍເຈີບໍ່? ກົກໄມ້ຕົກແລ້ວວ່າຜີຫຼອກ. ທີ່ຈິງເຂົາບໍ່ໄດ້ຫຼອກເດ້ ທີ່ຈິງເຂົາຢາກສະແດງໃຫ້ເຈົ້າຮູ້ວ່າຂ້ອຍນີ້ທຸກທົນທໍລະມານ ຢາກຂໍສ່ວນບຸນຈາກເຈົ້າ. ໃສ່ບາດໃຫ້ຂ້ອຍແດ່ ຈັ່ງຊີ້ນະ ກະຍາດຕິໂຫໂຍຕິກາຂອງເຮົາຫັ້ນລະ. ໂດຍ. ບ່າວຈ້ອຍ ບໍ່ໄດ້ຫຼອກ ບ່າວຈ້ອຍແລ່ນປົບເລີຍ ຄັນເຫັນ ຄັນແນວນັ້ນນະ. ຍາມເດິກໆ ທ່ຽງຄືນເຫັນບໍ່ ສຽງໝາຫອນ ສຽງເຮືອນຍ່າງ ຫຼືວ່າສຽງຫຍັງກໍແລ້ວແຕ່ ຕາມເຮືອນເຮົານະ ຄອກໆ ແຄກໆ ນະ ອັນນັ້ນຄືເປດມາຂໍສ່ວນບຸນ ມາຂໍກິນເຂົ້າ ຫິວອະ. ໂອ້ ແບບຫອນຍ່າງ. ແມ່ນ. ໝາເຫົ່າໝາຫອນ. ແຕ່ວ່າເຮົາວ່າຜີຫຼອກ ທີ່ຈິງມັນຫິວແຫຼະ. ແຕ່ຕອນທີ່ເປັນຄົນຢູ່ ເຂົາບໍ່ເຮັດບຸນ ເຂົ້າໃຈບໍ່? ເຂົາບໍ່ເຄີຍໃສ່ບາດ ບໍ່ເຄີຍເຮັດບຸນ ແຕ່ຕອນຕາຍ ຕອນຕາຍໄປເປັນເປດ ມັນກໍຫິວເດ້ ທຸກທົນທໍລະມານເດ້ ເຂົ້າໃຈບໍ່? ເພາະສະນັ້ນ ເຮົາຈຶ່ງບອກເຕືອນສະຕິວ່າຢ່າປະໝາດ ເກີດເປັນຄົນເທື່ອດຽວ ເຮັດບຸນຫຼາຍໆ ເຮັດບຸນເປັນ ເຮັດກຸສົນ ສ້າງຝັງອະລິຍະຊັບຕົວເອງໄວ້ໃນພະພຸດທະສາສະໜາ ໃຫ້ມີຄວາມເມດຕາຕໍ່ຜູ້ທຸກຜູ້ຍາກ ຜູ້ທີ່ບໍ່ມີ ຈະຕິດໂຕເຮົາໄປທຸກພົບທຸກຊາດເນາະ. ເປັນຈັ່ງຊັ້ນ. ສົມມຸດວ່າພະອາຈານໄປແບບວ່າເຂົາເຜົາຜີນີ້ ພະອາຈານກໍນັ່ງເບິ່ງຢູ່ຫັ້ນບໍ່? ແມ່ນ. ເຫັນວ່າແບບຄັນໜັງລຸກມາແບບນີ້ກາງຄືນ. ຄູບາເຄີຍເພັ່ງສົບສາມສົບ ເຂົາເຜົານີ້ ໂດຍ ເຜົາປຶບນີ້ ຄູບານັ່ງສະມາທິເພັ່ງ ເພັ່ງໃສ່ນີ້ ສົບມັນຟຶບລົງຫັ້ນນະ. ອໍ ແລ້ວຄູບາອະທິຖານໃນຈິດວ່າ ບຸນກຸສົນໃດທີ່ຄູບາໄດ້ບຳເພັນພຽນພາວະນາ ຂໍໃຫ້ເຈົ້າຈົ່ງມີສ່ວນແຫ່ງບຸນ ມັນກໍລົງຟຶບໂລດໄດ໋. ບາງຄັ້ງມັນ ອັນມືຫັ້ນນະ ເຂົາຈູດສົບຫັ້ນນະ ມັນຈັບໄມ້ຫັ້ນນະ ແໜ້ນຈັ່ງຊີ້ລະ ດຳຄະລືມືນະ. ແລ້ວຄູບາວ່າ ໂອ້ຍ ເຈົ້າຄືໜ່ວງໜ່ຽວຫຍັງເດ ເຈົ້າຄືບໍ່ປ່ອຍວາງ. ຫຼັບຕາລົງໄປ ນັ່ງສະມາທິ ແລ້ວກໍເພັ່ງໃສ່ ແລ້ວກໍຂໍໃຫ້ບຸນກຸສົນນີ້ ໃຫ້ເຈົ້າຈົ່ງມີສ່ວນແຫ່ງບຸນ. ເຂົາກໍຟຶບລົງ ເຂົາປ່ອຍເລີຍເດ້ມືນ. ອໍ ອັນນີ້ຄູບາເຄີຍເພັ່ງສາມສົບ ມີສົບຢູ່ໃສ? ໜຶ່ງ ຢູ່ຜີປ່າຊ້າ ບ້ານແກ້ງໂດນ. ຜີປ່າຊ້ານີ້ຄືກັນ ຝົນຕົກ ຝົນຕົກ ມື້ນັ້ນຝົນຕົກຟ້າຮ້ອງ ເຫັນເມຍເພິ່ນໄຫ້ ໄຫ້ນຳຜົວນະ ຜົວຕາຍນະ. ຄູບາກໍນັ່ງຢູ່ຂ້າງໆ ໃກ້ໆ ໝ່ອງຄົນຕາຍຫັ້ນ ປາກົດຢູ່ຫັ້ນ. ຄູບາກໍເບິ່ງວ່າຄວາມຮັກມັນມີຈິງບໍ່? ຄັນມີຈິງ ໂຍມນີ້ຕ້ອງຢູ່ນຳຜົວຫັ້ນນະ. ແລ້ວກໍສັກພັກໜຶ່ງ ອັນໄຫ້ແລ້ວກຸກໆ ແລ້ວອຸ້ມມັນຊັງເມືອແລ້ວ ຈັບກົ້ນອຸ້ມແລ່ນເມືອ ຢ້ານຜີນະ. ໂດຍ. ບາງຄົນກໍວ່າຮັກພໍ່ ບັດຈູດພໍ່ແລ່ນເມືອ ຢ້ານຜີຫຼອກ ຢ້ານພໍ່ຫຼອກຕົວເອງຫັ້ນນະ. ຄູບາກໍເລີຍພິສູດໄດ້ວ່າ ຄວາມຮັກມັນບໍ່ມີຈິງເດ້ ແມ່ນບໍ່? ແລ້ວຄູບາໄປນັ່ງເບິ່ງສົງສານນະ ໄປພິກຫົວກະໂຫຼກຫັ້ນເດ້ ໄປນັ່ງເພັ່ງເບິ່ງ ເພັ່ງໄປເພັ່ງມາ ເພັ່ງໄປເພັ່ງມາ ອັນຫົວກະໂຫຼກທີ່ເຂົາຈູດນະ ໄຟກຳລັງລຸກ ຝົນກຳລັງຕົກ ນັ່ງຢູ່ຜູ້ດຽວໃນຜີປ່າຊ້ານະ ມັນກິ້ງລົງມາ ຫົວກະໂຫຼກກິ້ງມາ ຕົກໃສ່ທາງໜ້າຄູບາ. ຄູບາກໍຈັບໄມ້ໜ້ອຍໜຶ່ງໄປກິ້ງໄປກິ້ງມາ ຄູບາກໍຖາມຄຳຖາມຄຳຕອບ ໂອ້ ຢູ່ໃສ ໂຕຂອງເຮົາຢູ່ໃສ ຕົວຂອງເຮົາຢູ່ໃສ ຕົນຂອງເຮົາຢູ່ໃສ ຄວາມຮັກເຈົ້າຢູ່ໃສ ເງິນທີ່ຫາມາໄດ້ຢູ່ໃສ ຄົນທີ່ເຈົ້າຮັກແພງຢູ່ໃສ ຄົນທີ່ເຈົ້າຝາກຄວາມຫວັງໄວ້ທັງຊີວິດ. ຄູບາໄປເຫັນເລີຍ ຄຳຕອບມັນອອກມາໝົດເລີຍ. ໂອ້ ຄວາມຮັກມັນບໍ່ມີ ຄວາມຮັກມັນບໍ່ທ່ຽງ ທີ່ເກີດມາມີແລ້ວມີແຕ່ທຸກ ມັນບໍ່ຈີຣັງ ເກີດມາຜູ້ດຽວ ຕາຍໄປຜູ້ດຽວ ບໍ່ມີໃຜ ໝູ່ຮັກແພງກັນກໍບໍ່ມີໃຜ ບໍ່ມີໃຜຊ່ອຍເຮົາໄດ້ ນອກຈາກອັດຕະຫິ ອັດຕະໂນ ນາໂຖ ຄິດຮອດພະພຸດທະເຈົ້າເລີຍ ຄຳນີ້ຕົນເປັນທີ່ເພິ່ງແຫ່ງຕົນ. ຄູບາເຫັນແຈ້ງໃນທຳໃນຜີປ່າຊ້າເດ້ ເຫັນທຳແຈ້ງເລີຍໃນຜີປ່າຊ້ານີ້. ອັນນີ້ພິສູດເດ້ ນັກປະຕິບັດເຮົານີ້ນະ ໃຜຢາກເຫັນແຈ້ງ ຕ້ອງພິສູດໃນຜີປ່າຊ້າ ພິສູດເຫັນໄດ້ແຕ່ຈິງ ເກີດມາຜູ້ດຽວ ຕາຍໄປຜູ້ດຽວ ເຂົ້າໄປ ໂຕນີ້ຄູບາ ໂອ້ ແຈ່ມແຈ້ງໃນຜີປ່າຊ້າ ເຫັນບໍ່? ຄູບາເຂົ້າຜີປ່າຊ້າມາຕະຫຼອດ ຍ້ອນຫຍັງ? ຍ້ອນບໍ່ປະໝາດກັບຄວາມຕາຍ ເຂົ້າໄປເຕືອນສະຕິຍາດໂຍມ ເຕືອນສະຕິຜູ້ນັ້ນຜູ້ນີ້ ເຂົ້າໄປ. ເງິນຄຳຊັບສິນວັດຖຸເຮົາຫາມາໄດ້ນີ້ ເຮົາເອົາໄປນຳບໍ່ໄດ້ເລີຍເນາະ ເນາະຍາ? ບໍ່ໄດ້ເລີຍ ບໍ່ໄດ້ເລີຍ. ອັນເງິນເປັນແຄ່ລ້ຽງຮ່າງກາຍຕອນເຮົາມີຊີວິດຢູ່ ເຂົ້າໃຈບໍ່? ຊື້ກິນຊື້ໃຊ້ ຄັນເຈົ້າມີຫຼາຍ ເຈົ້າກໍໃຫ້ທານ ສ້າງໃຫ້ ຫ້ພະພຸດທະສາສະໜາ ສ້າງໃຫ້ຄົນທຸກຄົນຍາກ ໃຫ້ທານ ໃຫ້ມີເມດຕາຕໍ່ຜູ້ອື່ນເຂົາ. ໂຕນີ້ມັນຈະຕິດໂຕທຸກພົບທຸກຊາດ ຖ້າເຮົາມີສະຕິປັນຍາ. ຖ້າເຈົ້າອຸ້ມໄວ້ຫຼາຍ ເຈົ້າບໍ່ໄດ້ເຮັດສ້າງ ບໍ່ເຮັດຫຍັງໄວ້ ເຈົ້າກໍຊິກາຍເປັນຄົນຫວງຊັບ ແລະ ສຸດທ້າຍມາກາຍເປັນງູ ກາຍເປັນຫຍັງໄປ ກາຍເປັນຂີ້ເຂັບຕາຂາບໄປ ໄປເຝົ້າຊັບນັ້ນເດ້. ໄປກອດໄວ້ ໂດຍ ໄປກອດໄວ້ ເປັນຂີ້ເຂັບໂຕບັກໃຫຍ່ໆ ໄປກອດໄວ້ຊັບໂຕນັ້ນ ໃຜມາກໍມາຕອດເຂົາ ຫວງຊັບຕົວເອງ ແລະ ຈິດມັນມັດເດ້ ມັນມັດເໝືອນກັບງູກັບຫຍັງ. ແມ່ນ ເພາະວ່າອັນນີ້ມັນເສດເກີດມາຈາກແຜ່ນດິນ ມັນເກີດມາຈາກໂຕນັ້ນຊື່ໆ ແຕ່ວ່າອະລິຍະຊັບນີ້ເປັນນາມະທຳ ຖ້າເຮົາເຮັດດີກໍໄດ້ດີ ມັນກໍຕິດໂຕເຮົາທຸກພົບທຸກຊາດ. ຄວາມດີແປວ່າອະລິຍະຊັບ ແປວ່າບຸນເຮົາເດ້. ຄວາມສຸກກໍຄືບຸນ ສຸກຫຍັງທີ່ສຸດ ສຸກເກີດຈາກສະມາທິ. ອັນສຸກໃນໂລກເຮົານີ້ສຸກຊົ່ວຄາວຊື່ໆ ເວລາມີເບຍກິນກໍກິນ ມັນມ່ວນຊົ່ວຄາວແມ່ນບໍ່? ໂດຍ. ເວລາເບຍໝົດທຸກບໍ່? ທຸກ ທຸກ. ເງິນໝົດທຸກບໍ່? ເມົາຄ້າງທຸກ. ທຸກ. ອັນນີ້ໃຜທຳລາຍເຮົາ? ກໍຈິດເຮົາທຳລາຍເຮົາເອງ ບໍ່ມີໃຜທຳລາຍເດ້. ມັນເກີດຈາກຄວາມມັກ ຄວາມພໍໃຈ ທຳລາຍເຮົາເອງ ເຮັດໃຫ້ເງິນເຮົາໝົດ ບໍ່ມີກິນກໍຍ້ອນຫຍັງ? ຍ້ອນຄວາມມັກ ຄວາມພໍໃຈເຮົາແມ່ນບໍ່? ແມ່ນ. ຊື້ກິນເງິນໝົດແລ້ວກໍທຸກ ໃຜທຸກ? ກໍຈິດເຮົາທຸກ. ໃຜເຮັດມັກ ກໍຈິດເຮົາມັກ ແມ່ນບໍ່? ນີ້ແຫຼະຈຶ່ງວ່າເກີດທີ່ຈິດ ດັບທີ່ຈິດ ໃຫ້ເບິ່ງຈິດຄັກໆ ເປັນຂອງອະນິດຈັງ ຂອງບໍ່ທ່ຽງ ມື້ໜຶ່ງຄິດ 100 ເລື່ອງ 1000 ເລື່ອງ ແມ່ນບໍ່? ໂດຍ. ມັນພາເສົ້າພາຕົກ ພາມົວພາໝອງ. ເພາະສະນັ້ນເຮົາຕັ້ງສະຕິ ໃຫ້ມີສະຕິຢູ່ກັບລົມຫາຍໃຈ. ເກີດມາຊາດດຽວເຮັດຄຸນງາມຄວາມດີ ຮູ້ຈັກບຸນຄຸນ ຮູ້ຈັກບາບ ຮູ້ຈັກບຸນ ຮູ້ຈັກບຸນຄຸນ ກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່. ເຮົາເຮັດໄປເດ້ ຄັນໃຜບໍ່ເຮັດໃຫ້ແມ່ເສຍໃຈ ບໍ່ເຮັດໃຫ້ພໍ່ເສຍໃຈ ຜູ້ນັ້ນຈະໄດ້ໄປສູ່ສຸຄະຕິ ໄປສູ່ທີ່ສະບາຍ. ຖ້າຜູ້ໃດເຮັດໃຫ້ພໍ່ແມ່ເສຍໃຈນະ ເພິ່ນກັ້ນໄວ້ບໍ່ໃຫ້ເຈົ້າຂຶ້ນສະຫວັນ. ເໜືອຈາກຫັ້ນຫຼຸດພົ້ນບໍ່ໄດ້ ອອກຈາກຄວາມທຸກບໍ່ໄດ້. ຍ້ອນຫຍັງ? ຍ້ອນເຈົ້າເຮັດບາບຕໍ່ພໍ່ຕໍ່ແມ່. ເພາະສະນັ້ນຝາກໄວ້ເດ້ ນັກປະຕິບັດເຮົາ ລູກຫຼານໄດ້ຫຍັງແລ້ວແຕ່ ຢ່າເຮັດກັບພໍ່ກັບແມ່ ກັບພໍ່ແມ່ຄູບາອາຈານ. ກັບພໍ່ກັບແມ່ນີ້ ຄັນເຮັດຊົ່ວກັບເພິ່ນນີ້ ບາບແຮງກວ່າໝູ່ເນາະ. ບາບ ບາບທີ່ສຸດເລີຍ. ໜຶ່ງ ຂ້າພໍ່ຂ້າແມ່ ສອງ ຂ້າພະອໍລະຫັນ ຂ້າພະຜູ້ທີ່ມີສິນ ເຈົ້າໃນຊາດນີ້ຈະໄປໃສບໍ່ໄດ້ເລີຍ ຂຶ້ນສະຫວັນບໍ່ໄດ້ ໄປສູ່ຄວາມຫຼຸດພົ້ນບໍ່ໄດ້ແນ່ນອນ. ພະພຸດທະເຈົ້າຕັດໄວ້ໂຕນີ້ ບໍ່ຕັດໄວ້ ເຮົາກໍຮູ້ຢູ່ແນະ ເຮັດບາບນີ້ເນາະ ໃນຈິດເຮົາເອງແມ່ນບໍ່? ຕົວະໃຜ ຕົວະຜູ້ອື່ນນີ້ໄດ້ ແຕ່ຕົວະຈິດເຮົາບໍ່ໄດ້ນະ. ຕົວະຕົວເອງບໍ່ໄດ້. ແມ່ນ ຕົວະຕົວເອງບໍ່ໄດ້ໃນໂລກໃບນີ້. ວ່າຢູ່ວ່າ ດຽວພໍ່ອອກຈ່ອຍຈະໄປນຳບໍ່? ໄປຍ່າງຈາລິກທຸດົງ ໄປ ພາໄປນອນພີປາສາດ. ດຽວຄິດເບິ່ງກ່ອນເດີ ຄິດເບິ່ງກ່ອນ. ບາບບຸນຄຸນໂທດນີ້ ມັນມີຢູ່ຈິງເນາະຍາ ແບບດຽວກັບ ຢ້ານຈິດ ມື້ວານນີ້ ມື້ນີ້ ແລ້ວກໍມື້ອື່ນ. ຊາດໜ້າມີຈິງ ອະດີດຊາດມີຈິງ ມື້ອື່ນກໍມີບໍ່ລະ? ມື້ອື່ນມີ ປີໜ້າມີ ກໍຊາດໜ້າມີຈິງ. ມື້ວານນີ້ມີບໍ່? ກໍມື້ວານກໍມີ ອະດີດຊາດມີຈິງຫັ້ນເດ້. ຕາເວັນຂຶ້ນແລ້ວກໍຕົກດິນ ແລ້ວມື້ອື່ນກໍຕາເວັນຂຶ້ນມາໃໝ່ອີກ ມັນກໍມີຈິງ. ຖ້າເຮົາເຮັດໃນປັດຈຸບັນນີ້ເຮັດດີ ຊາດໜ້າເຮົາບໍ່ຕ້ອງເວົ້າເຖິງເລີຍ ຊາດໜ້າເຮົາກໍຕ້ອງດີຢູ່ແລ້ວ ແມ່ນແລ້ວວະ? ຖ້າເຮົາເຮັດບໍ່ດີໃນຊາດນີ້ ຖ້າເຮົາບໍ່ປ່ຽນແປງ ເຮົາກໍຕົກຈົມໄປຫຼາຍພົບຫຼາຍຊາດ. ໂຕນີ້ ພະພຸດທະເຈົ້າຈຶ່ງວ່າ ຢ່າປະໝາດ ເກີດເປັນຄົນຊາດດຽວ ຄວາມສຸກຊົ່ວຄາວຢ່າຕິດເລີຍ ເອົາຄວາມທຸກໄວ້ຫຼາຍໆ ພິຈາລະນາຄວາມທຸກ ຊາດໜ້າເຮົາຊິສະບາຍ ເຂົ້າໃຈບໍ່? ໂຮມໄວ້ເນາະ ໂຮມໄວ້ ໂຮມຄວາມດີ ຟັງອະລິຍະຊັບໄວ້ ຄວາມດີຄືອະລິຍະຊັບ ອະລິຍະຊັບຄືຄວາມດີ. ເຮົາເຮັດໄວ້ຫຼາຍໆ ເມື່ອເຮັດຄວາມດີ ມັນເບີກບານບໍ່? ມັນມ່ວນ ມີລອຍຍິ້ມບໍ່? ແຕ່ເຮັດຄວາມທຸກມັນເສົ້າໝອງບໍ່ລະ? ມັນກໍຕົກນະລົກຫັ້ນເດ້ ງ່າຍໆ ໃນສາສະໜາພຸດເຮົາ. ເບິ່ງລົມ ເບິ່ງພິສູດດ້ວຍລົມນີ້ ອານາປານະສະຕິນີ້ ພິສູດຄວາມຈິງວ່າສາສະໜາພຸດເຮົາມີຈິງ ເໜືອກວ່າທຸກໆສາສະໜາ. ຂ້ານ້ອຍວ່າການໄດ້ຊ່ອຍຜູ້ອື່ນ ຫຼືວ່າຊ່ອຍພໍ່ຊ່ອຍແມ່ ຊ່ອຍເບິ່ງເພິ່ນ ມັນກະເປັນຄວາມພໍໃຈ ແລະກະດີໃຈອີກແບບໜຶ່ງເນາະ. ເອົ້າ ເຮົາກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ຫາບຸນປະມານ ຫາປຽບທຽບບໍ່ໄດ້ເດ້. ເຮົາ ຮົາເບິ່ງພໍ່ເບິ່ງແມ່ ດູແລເພິ່ນ ເໜືອຈາກຫັ້ນເຮົາກໍໄປຊ່ອຍຜູ້ອື່ນ ຜູ້ທຸກຜູ້ຍາກ ໃຫ້ອະໄພຜູ້ອື່ນ ເປັນບຸນເປັນກຸສົນມະຫາທານເລີຍ. ກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ຕົວເອງນີ້ ແລ້ວກໍໃຫ້ທານຜູ້ທຸກຜູ້ຍາກ ໃຫ້ທານຜູ້ມີສິນ ຜູ້ຮັກສາສິນ ຜູ້ບຳເພັນພຽນພາວະນາ. ໂອ້ຍ ອານິສົງຕິດຕໍ່ເຮົາທຸກພົບທຸກຊາດ ຫາປະມານບໍ່ໄດ້ເນາະ. ໂດຍ ເຜີໆນີ້ຈິດເຮົາອ່ອນນີ້ ເຂົ້າໄປສູ່ປີຕິ ນ້ຳຕາໄຫຼອອກມານີ້ ເຮົາເຮັດສະມາທິກໍໄດ້ໄວເລີຍ. ມັນເກີດ ມັນບໍ່ແຂງກະດ້າງເດ້. ນັ່ງສະມາທິເບິ່ງລົມຫາຍໃຈ ເຂົ້າຫ້ອງນ້ຳກໍເບິ່ງລົມ ເວລາເຮົາເຮັດການເຮັດງານ ເຮົາກໍເບິ່ງຈິດຕົວເອງ ສຽງກະທົບ ເຂົ້າທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ເຂົ້າໄປເບິ່ງເລີຍ. ອັນນີ້ເກີດຂຶ້ນກໍບໍ່ທ່ຽງ ອັນນີ້ເກີດຂຶ້ນກໍບໍ່ທ່ຽງ ດັບໄປໝົດ ທຸກສິ່ງທຸກຢ່າງ ແມ່ນແລ້ວວະ. ແນ່ນອນເນາະ. ມ່ວນ. ຜູ້ເຖົ້າຜູ້ແກ່ເພິ່ນມັກເວົ້າວ່າ ເຮັດກັບພໍ່ກັບແມ່ແບບໃດ ລູກເກີດມາກໍຊິເຮັດກັບເຈົ້າຂອງແບບນັ້ນ. ແນ່ນອນ ລ້ານເປີເຊັນ. ເຈົ້າເຮັດກັບພໍ່ບໍ່ດີ ກັບແມ່ບໍ່ດີ ລູກເຈົ້າເຫັນແລ້ວ ໂອ້ຍ ພໍ່ເຮົາຄືບໍ່ນັບຖືພໍ່ຂອງພໍ່ຂອງແມ່ຂອງປູ່ຍ່າຕາຍາຍ ລູກເຈົ້າໃຫຍ່ເຈົ້າກໍເຮັດຄືກັນ ນ້ຳຕາເຈົ້າໄຫຼຕົກຍິ່ງກວ່າຫັ້ນອີກ. ແຮງກວ່າ ແຮງກວ່າເຈົ້າເຮັດ ແມ່ນ. ອໍ ຍ້ອນຫຍັງ? ຍ້ອນເຈົ້າເປັນຄົນພາເຮັດເອງ ນຳພາເອງ ແມ່ນລະວະ? ເພາະສະນັ້ນເຮົາຢ່າເຮັດກັບພໍ່ກັບແມ່ ສ້າງບໍ່ລຸກປຸກບໍ່ຂຶ້ນ ຜີແກ່ເຂົ້າມໍລະຫົກ ຄືຕົກນະລົກຫັ້ນແຫຼະ ຕົກນະລົກ. ຄັນເຮັດຄວາມດີ ກໍຂຶ້ນສູ່ສຸຄະຕິ ສຸຄະຕິໄປໃສ? ລໍຖ້າໄປເປັນເທວະດາບໍ? ຢ່າງໜ້ອຍໆເຮົາບໍ່ຕົກນະລົກ ຢ່າງໜ້ອຍເຮົາກັບມາເປັນຄົນ ໄດ້ສ້າງຄຸນງາມຄວາມດີຕໍ່ໄປອີກ ແມ່ນບໍ່? ນີ້ເຮົາບໍ່ເປັນ ຖ້າເຮົາໄດ້ຟັງທຳມະດຸໆ ແນ່ນອນ ຖ້າຟັງທຳມະແລ້ວຈິດໃຈເຮົາອ່ອນ ແລ້ວເຮົາເປັນຄົນມີສິນ ແລ້ວເຮົາບໍ່ຕົກນະລົກ. ຖ້າຄົນໃດບໍ່ຟັງທຳມະ ບໍ່ຮູ້ຈັກເລື່ອງທຳມະເລີຍ ບຸກຄົນນັ້ນ ລ້ານເປີເຊັນວ່າເປັນສັດເດຍລະສານແນ່ນອນ. ຍ້ອນຫຍັງ? ຍ້ອນເຂົາບໍ່ເຄີຍໄດ້ຍິນໄດ້ຟັງ ເຂົາເກີດມາເສຍຊາດເກີດ ບໍ່ເຄີຍຟັງທຳມະເລີຍ ເຂົາກໍບໍ່ຮູ້ຈັກບຸນ ບໍ່ຮູ້ຈັກບາບ ບໍ່ຮູ້ຈັກສະຫວັນ ບໍ່ຮູ້ຈັກນະລົກ ບໍ່ຮູ້ຈັກຊາດໜ້າມີຈິງ ບໍ່ຮູ້ຈັກວ່າອະດີດຊາດມີຈິງ ເຂົາບໍ່ຮູ້ຈັກເດ້. ເມື່ອບໍ່ຮູ້ຈັກກໍບໍ່ແຕກຕ່າງບໍ່ ກັບສັດເດຍລະສານ ແຕກຕ່າງບໍ່? ສັດມັນກໍບໍ່ຮູ້ຈັກຫຍັງ ໝາແມ່ນບໍ່? ບໍ່ຈັກ ບໍ່ຮູ້ຈັກວ່າບຸນບາບມີຈິງ ມີກິນກໍກິນໄປແມ່ນບໍ່? ມັນກໍບໍ່ແຕກຕ່າງເລີຍ ວ່າເສຍຊາດເກີດນັ້ນລະ ອັນເດ ແມ່ນລະວະ? ໂດຍ ໂດຍ. ອັນນີ້ແຫຼະເພິ່ນເວົ້າວ່າ ຄັນວ່າລູກບໍ່ຟັງຄວາມພໍ່ກັບແມ່ ຜີແກ່ເຂົ້າມໍລະຫົກເນາະ. ແມ່ນ. ແມ່ນບໍ່ບ່າວໂອ? ບ່າວຈ່ອຍຕ້ອງໝັ່ນທຳຄວາມດີຫຼາຍໆ ບັດນີ້. ເຮົາກໍທຳຄວາມດີຕະຫຼອດຢູ່ເດ້ ບໍ່ໄດ້ວ່າເຮັດຜິດຜູ້ໃດ. ການທຳຄວາມດີ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ເພິ່ນເວົ້າ ຄວາມດີນະ ຄວາມດີຄື ຊິຈົດຈຳ ຕໍ່ຄົນໃນຄອບຄົວເຈົ້າຂອງກ່ອນ ແລ້ວຈັ່ງອອກໄປສູ່ຂ້າງນອກເນາະ. ແມ່ນ ເຈົ້າລ້ຽງພໍ່ລ້ຽງແມ່ໃຫ້ອີ່ມ ແຕ່ງພານະ ພາເຂົ້າໃຫ້ພໍ່ໃຫ້ແມ່ ດູແລພໍ່ແມ່ ຊັກຜ້າ ໜຶ້ງເຂົ້າ ເປົ່າໄຟ ເຮັດຄວາມດີກັບພໍ່ກັບແມ່ແຫຼະ ຜູ້ອື່ນເຈົ້າເຫັນມັນກໍອ່ອນເດ້ ມັນກໍ